ເອື້ອຍອູເອົາອັນຊຸດແຕ່ງງານອັນເອື້ອຍອູມາໃຫ້ເບິ່ງ ມາໃຫ້ເບິ່ງ ມາໃຫ້ສາວຕິກລອງເບິ່ງເນາະ. ວ້າ ເຮົາກໍຊິນຸ່ງໄດ້ວ່າ ດຽວນ້ຳໜັກຫຼຸດເດ້. ຊຸດນີ້ນະ ສິ້ນນີ້ຕອນນັ້ນຊື້ປະມານ 5000 ບາດ. ແມ່ນຫວາ? ເອີ ສິ້ນນີ້ 5000 ບາດ. ໂອ້ ງາມເນາະ. ສິ້ນນີ້ 5000 ບາດ ສ່ວນແພເສື້ອອັນເດີນີ້ລວມກັນທັງໝົດ ຄ່າຕັດຊຸດນີ້ປະມານເກືອບ 3000. 3000 ບາດ. ເອີ ຕອນນັ້ນເດ້. ແຕ່ວ່າອັນ ຕອນນີ້ບໍ່ໄດ້ແລ້ວຕິ ຕອນນີ້ເນາະ. ແພເສື້ອນີ້ທັງໝົດນັ້ນຖືກຢູ່ລ້ານປາຍ. ຄືຈະຫຼວມຢູ່ເດ້ນີ້ນະ. ຫຼວມ. ເພາະວ່າເຮົາຕົວນ້ອຍ ນ້ອຍກວ່າເອື້ອຍອູໜ້ອຍໜຶ່ງ. ເອີ ຫຼາຍເຕີບ ໜ້ອຍໜຶ່ງ. ເບິ່ງດູ ເອີ ລອງເບິ່ງເດີ. ຕອນແລງ ສະບາຍຕອນແລງເດີທຸກຄົນເດີ. ແມ່ອອກມາສົ່ງແມ່ເຖົ້າ ອອກມາສົ່ງເພິ່ນ. ໂອ້ ລົດເອີຍ ລາວຊິອອກໄປຫາເອື້ອຍອູ ເພາະວ່າເອື້ອຍອູໂທຫາວ່າເພິ່ນຊິເຮັດປີ້ງເປັດກັບແກງໜໍ່ວ່າຊັ້ນ ກໍເລີຍເອົາອັນ ພໍດີໄດ້ເອົາອັນນ້ຳຫວານນີ້ນະໄປຝາກແມ່ຈັນເລີຍ ໄປໃຫ້ເອື້ອຍອູເຂົາເຈົ້າຊີມວ່າແຊບບໍ່ເນາະ. ຕອນນີ້ເປັນເວລາ 5 ໂມງ 6 ໂມງຫຍັງແລ້ວ ລົດທ່ຽວຫຼາຍ ລົດຂີ້ຝຸ່ນຫຼາຍນະ ມື້ນີ້ລົດມີແຕ່ລົດໃຫຍ່ທ່ຽວ. ດຽວອອກໄປກ່ອນທຸກຄົນ ຍາມມັນຄ່ຳ. ບັນຍາກາດຍາມແລງທຸກຄົນ ແບບຊິໜາວກໍບໍ່ໜາວຫຼາຍຫັ້ນນະ ຊິຮ້ອນກໍບໍ່ຮ້ອນ ແບບເປັນເຢັນໆໜ້ອຍໜຶ່ງຫັ້ນນະ. ໂອ້ ລົງ ອາກາດກໍດີຢູ່ເດ້ມື້ນີ້ນະ. ໂອ້ ຄູຈີມາຮອດກ່ອນລະ. ອຸ້ຍ ແມ່ນຫຍັງອັນນີ້ນະ? ໝາກອີ່ຫຍັງ? ໝາກນ້ຳເຕົ້າຫວາ? ຕະຫຼົກເວີຍ. ເອົາແມ່ຈັນໄປໃສ? ແມ່ຈັນກັບອູ້ໄປໃສ? ຕະຫຼາດຫວາ? ເອົານ້ຳຫວານມາສູ່ກິນ. ອູ້ນັ້ນເດ້ ອູ້ ຂ້າງໆນີ້ຫວາ? ຂ້າງໆນີ້ ລູກກູມາເອງເລີຍ. ອຸ້ມໜ້າອຸ້ມຫຼັງ ອອກມາຄົນດຽວ. ນີ້ລູກເອົາຫວາ? ລູກເອົານີ້ຫວາ? ເຈາະເລືອດຕົວເອງ. ໄອ້ຕົວໄປຄົວເປັດແມ່. ເອົານຸດຄົວຜູ້ດຽວຫວາ? ໂອ້ ຕົ້ມໜໍ່ພ້ອມ. ຈັ່ງໃດຊິປ້າເອົາຂາກັບປີ້ງກັນແມ່. ມັນບໍ່ເປັນກິນເນາະ. ເອີ ຊື້ນະ. ໜໍ່ ເອົາໜໍ່ອັນດຽວວານີ້ ໜໍ່ໄລ່ ໜໍ່ໄລ່ຫວາ? ສຽງແຫບລະ. ນີ້ຕົ້ມນ້ຳຫຍັງ? ນ້ຳລົກເປັດອັນວານີ້. ໂອ້ ຈັ່ງໃດຄົວແລ້ວລະ ເອົາຂາກັບປີ້ງກັນ. ບໍ່ຄົບລະ ອັນເຄື່ອງໃນອີກແມ່ນບໍ່? ໂອ້ ອັນໃດ? ໂອ້ ຈີເນີຍ ແມ່ນຫຍັງອັນນະ? ແມ່ນຫຍັງ? ໜົມງາມໆ. ເອີ ແອະ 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 ເອົາກິນແດ່ ກິນແດ່ມາ ກິນແດ່. ໂອ້ ໃຫ້ເສີຍ ໃຈເດີ. ອຸ້ຍ ຕາຍແທ້ໆ. ໃຫ້ແທ້ບັດນີ້. ເອີ ຫົວຢູ່ ດຽວລ້າງກ່ອນເນາະ ເອົາໄປລ້າງກ່ອນດິນ. ໃຈເດີ. ເອົາໄປລົກເປັດຊ່ວຍນຸດໄວ້ ລົກເປັດຊ່ວຍພໍ່ໄວ້ ມິລິນ ລົກເປັດຊ່ວຍອາປ້າໄວ້ ໃຫ້ແມ່. ເອົາ ເຮັດຫຍັງນີ້? ເຮັດຫຍັງ? ມິລິນເຮັດຫຍັງ? ເອີນະ ລູກສາວກົກຄູຈີ. ມິລິນໄປລົກເປັດໄວ້ ມັກຫຼິ້ນໄມ້. ນີ້ກໍ 3000 ເຈົ້າຂາຍເຮີນ. ໂອ້ຍ ນີ້ກະມີ 3000 ເດີ ນີ້ກະ 200 5000 ນີ້ກະ 5000 ນີ້ກະມີ 10000. ເທົ່າໃດອັນນັ້ນນະ? ອັນນີ້ 5000 10000 ອັນນີ້ ອ່ະ ອັນນີ້ 25 ເນາະ. 20000 ເນາະ. ມາຊື້ຫວາ ຫຼືມາຂາຍ? ຊື້ ງ່າຍ ເອົາໄປສູ່ກິນງ່າຍ. ຢາກໄດ້ຄືນ ດຽວໄປລ້າງກ່ອນລິນ ໄປລ້າງກ່ອນ ແມ່ ລ້າງກ່ອນ ມັນຕົກແລ້ວ. ໄປກິນຢູ່ອັນນາ ຈີຍອງຢານາງ ເລັບຍາວຕິ ເລັບບໍ່ຍາວຕິ. ລ້າງດີແລ້ວກໍ ຂາວຕົວະ ອັນນັ້ນບໍ່ແມ່ນຍ້ອງຢານາງລະດຳລະ ຍ້ອງຢານາງລະຂາວ. ມີນາ ອຸ້ຍ ໝາກພ້າວຫຍັງຕະມຸຕະມິແທ້ ເອົາມາແຕ່ຊິເດີນີ້ນະ ອ່ອນເກີນນີ້ ເບິ່ງນີ້ ເອົາມາແຕ່ໃສນີ້? ບໍ່ຮູ້ຄືກັນ ແມ່ເອົາມາ. ໄອ້ຕຳເຄື່ອງເອືອບເປັດຫວາ? ໂອ້ ອ້ວນ ອ້ວນ. ໂອ້ ມັນໄດ້ເລັ່ງນ້ຳເຢັນອະ ມັນຄືບໍ່ໄດ້ຫົວ ແລ້ວມັນຢາກກິນແຕ່ນ້ຳເຢັນ ມັນຍັງ ເອົາ ອັນນີ້ກິນເປັບຊີແລ້ວຍັງມີແຮງ ແມ່ນວ່າເຮົາຢາກເປັບຊີ ແຕ່ເຮົາບໍ່ຢາກກິນຫຼາຍນະ. ກິນໂລດບໍ່ເປັນຫຍັງ ຄືເອື້ອຍນີ້ ນີ້ໆ ອັນນີ້ກິນໝົດນະນີ້ນະ. ຖາມຕິກແມ່ ຕອນຖືພານີ້ ກິນຈົນມືບໍ່ຮູ້ ຖືພາຈົນຮອດເກີດນະ ຕິກເນາະ. ໂອ້ ເປັບຊີແມ່ນຫາຍຕະຫຼອດ ແມ່ມັນເຫັນແມ່ນຫາຍ. ຢ່າລະກິນໂລດ ມັນບໍ່ໄດ້ເປັນຫຍັງ ເຂົາວ່າ ອັນເຮົາບໍ່ໄດ້ກິນ ເດ້ ເຂົາວ່າກິນແລ້ວລູກດຳ ເບິ່ງແມ ຂາວຊົ່ວ. ຂາວບໍ່ຂາວນີ້ເວີຍ ອາລົມເຮົາດີແນວໃດ ລູກເຮົາເກີດມາ ລູກເຮົາກໍອາລົມດີແນວນັ້ນອີກ. ແມ່ນຫວາ? ຄັນເຮົາອົດ ເຮົາແຫ້ງ ເຮົາແຫ້ງເສົ້າ ແຫ້ງໄຫ້ ແຫ້ງເປັນຊຶມເສົ້າ ລູກເຮົາກໍຂີ້ໄຫ້ ຄືໃດ. ແທ້ ອີລິນນະ ຕອນແລກ ເຮົາຄິ້ວຍຸງຫັ້ນເດ້ ເກີດມາກໍຄິ້ວຍຸງແນວນັ້ນເດ້. ໂຕເດີຖືພາ ອີລິນນະ ອັນກິນເປັບຊີກໍຫ້າມ ຊິກິນຫຍັງກໍຫ້າມ ກິນເຄັມໜ້ອຍໜຶ່ງກໍຫ້າມ ກິນເຜັດໜ້ອຍໜຶ່ງກໍຫ້າມ ໄປໆມາໆ ຈົນແບບວ່າ ຈົນແບບເປັນໂລກຊຶມເສົ້າ ແບບ ເອົ້າ ກິນຫຍັງກໍບໍ່ໄດ້ກິນ ບໍ່ໄດ້ກິນ ໄປໃສກໍບໍ່ໄດ້ໄປ ຈັ່ງຊີ້ຫັ້ນນະ. ແລ້ວເຮົາຊຶມເສົ້າເອງ ແລ້ວເຮົາເສົ້າ ຄຽດ ນ້ອຍໃຈ ເຮັດຫຍັງໜຶ່ງກໍຄຽດໃຫ້ຜົວໃຫ້ແມ່ ແມ່ອີມິລິນນະ ເກີດມານະ ເຮັດຫຍັງໜຶ່ງກໍຄຽດ ເຮັດຫຍັງໜຶ່ງກໍຄຽດ. ເພາະຜູ້ນີ້ແມ່ເອື້ອຍບໍ່ລຳລິດລຳໄລ ແລ້ວຊິກິນເບຍ. ອັນນີ້ກຳລັງເປັນຄຸນແມ່ມືໃໝ່. ເອົາໃສ່ບລັອກເອົາບໍ່? ລູກອາບນ້ຳໃຫ້ມາອຸ້ມມື້ໜຶ່ງແລ້ວກໍມອບແລ້ວວ່າ ຫຼັບເລີຍ. ແຕ່ຢູ່ວ່າມັນຊິບໍ່ປີນຫວາ? ບໍ່ຮູ້ ປີນລະຕິ. ເອົາຕອນໃສ່ແລ້ວວ່າປັງງ່າງຫັ້ນເນາະ. ໄດ້ເນາະ. ບໍ່ຊັ້ນລະແມ່ນໄຟໄໝ້ ພວງ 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 ໂອ້ຍ ຂັບໃໝ່ເຫາະ? ແມ່ນແລ້ວ. ຄັກຢູ່ຫວາ? ຄັກຢູ່ລະບໍ່? ຕົກສອງເທື່ອລະດຽວນີ້ນະ. ຮະ? ຕົກສອງເທື່ອລະ. ບໍ່ເບິດຕິຄວາມຈຳ? ໄມ່ເປັນໄລອີກ. ຮະ? ຄວາມຈຳບໍ່ເບິດຕິ? ຄືຊິຍັງຕິ ບໍ່ວ່າ. ກຸມຢູ່ ກຸມຢູ່ ບໍ່ມອດແລ້ວລະ. ບໍ່ມອດລະ. ເພິ່ນໄວ້ນີ້ບໍ່ໃຊ້ແລ້ວນີ້. ໂອ້ ຢູ່ໂຕ ຢູ່ເຮືອນແຕ່ນັ້ນນະ ຢູ່ເຮືອນ. ວ່າຄິດວ່າຄົນກະສຽນຕໍ່ລະ ຂາຍຕໍ່ຕາ ຊັກຕາໃສ່ໂຟນ. ເອົາໄວ້ຂາຍເຄື່ອງ. ດຽວຊິມາປີ້ງເປັດກັນທຸກຄົນ. ຮະ? ຄິດຖ່ານກ່ອນຫວາ? ໄດ້ ໄດ້. ໃສ່ກາງໆໃຫ້ໄດ້ເດີ ເພາະວ່ານະ ປີ້ງເຕົາມັນຈະໄດ້ກິນໄວ. ຄິດຖ່ານກ່ອນ. ສອງເຕົາກໍເອົາອັນນັ້ນ ອັນຖັງອັນນັ້ນໃສ່ບໍ່? ໂຕນີ້ແຄ່ໄຟອ່ອນໆ ເອົາໃສ່ໄມ້ເອົາ. ຕອນນີ້ໄດ້ຢູ່ຫວາ? ບໍ່ໂລຕິ. ເຮັດສອງເຕົາຈຶ່ງອັນໄດ້ກິນໄວ. ໂຕນີ້ກະຖ່ານໜ້ອຍນະ. ຫຼັງຈາກເຮົາກຽມເຕົາແລ້ວ ກໍຊິເອົາເປັດລົງປີ້ງເລີຍ. ໂຕນັ້ນໃຫ້ມັນຕິດກ່ອນ ແລ້ວຈຶ່ງຊິປີ້ງ. ພໍດີ ຄວາມລະເວນລະ. ໂອ້ຍ ບໍ່ມີເຫຼັກຄີບ. ອູ້ເອືອບນີ້ເປັນຕາແຊບຂະໜາດ. ຍຸງກໍຫຼາຍໆພຸ້ນ. ຂາໂຕ້ ບ່ອນກົ້ນມັນນີ້ແຫຼະມັນນະ ຍ້ອຍປັອບໆໆໆ ອັນນັ້ນນ້ຳມັນຫັ້ນນະ. ຟກໍລຸກພວບພວບພວບແລ້ວ. ເປັນຈັ່ງໃດ ພໍຊິໄດ້ກິນຢູ່ຫວາ? ກຳລັງເອົາລົງ. ນີ້ລ້າງແລ້ວຫວາ? ມີນາລ້າງແລ້ວຕິ ມັນໄວ້ຖ້າມັນຕິດກ່ອນ. ບໍ່ສູງບໍ່ເນາະ. ຕົວໃດ? ຕົວນັ້ນ. ບໍ່ຕິ ເພາະວ່າໄຟມັນແຮງ. ແຮງຫວາ? ແຮງຢູ່ເດ້. ເອົາປີກມັນໃສ່ແຄມໆ ປີກຫົວ ຕີນຊະ ມັນຈຶ່ງແຫ້ມ ປີ້ງແຫ້ມໆ ຈຶ່ງແຊບ. ໂອ້ຍ ຄືຂີດ. ແລ່ນແຖວທາງເດ້ ແລ່ນ ແລ່ນຕອນແລງ. ມີນາລ້າງແຕະລະຕິຕົວນີ້ ລ້າງແລ້ວ ໃສ່ລຽບຮ້ອຍ. ຕົວເອງວ່າແຊບ ແຊບ ແຕ່ວ່າມັນແຊບ. ເອົາຕົວເຢັນອອກ ເອົາຕົວເຢັນມາ. ຫອມເວີຍ ມັນແຮມ ຫອມຕຸນ. ໂອ້ຍ ຂີບອັນນີ້ກໍໄດ້. ສອງເຕົາ ສອງເຕົາເລີຍ. ໂອ້ ອັນນີ້ໄອ້ໂຕ້ຍກຽມໂຕະລຽບຮ້ອຍວັນນີ້. ເປັນໃດ ຢອກຜູ້ສາວອີກ ລະວັງເດີ ເດ້ມາລະເດ້ນັ້ນ ມັນໄດ້ຊອກ. ເອົາເຊັດດີໆກ່ອນ. ຕັ້ງປິກນິກ ເດີ ໂຕະປິກນິກ ແລ້ວກໍໄປ ກິນເບຍແລ້ວກໍຍັດແລ້ວກໍໄປເນາະ. ໂຕະນັ່ງກິນເບຍແຊບ ເອົາໄປນັ່ງພາແຊບມື້ນັ້ນນະ ຄັກບໍ່ຄັກເນາະ. ໄປອັນ ໄປອີ່ຫຍັງເກາະ ໄປທ່າເຮືອຄັກເນາະ. ເນາະ ໂອ້ ໃຫ້ຕົ້ນຕານ ໃຫ້ຕົ້ນຕານແບກເດີ ແບກໂຕຫີນເດ້ ບໍ່ໄດ້ແບກເກມເດ້. ຜູ້ສາວໂຕກິນນຳແມ່ເມື່ອກີ້ ເອົາ ເພິ່ນເອີ້ນຖາມຢູ່ລະບໍ່? ອຸ້ຍ ແມ່ນແທ້. ເຮັດປ່ຽນແປງຕົວເອງລະຕິ. ວ້າ ຍັງມີກ້າງປາແຕ່ມື້ຢູ່ພາເຊ. ວ້າ ລືມເຫັນ ລືມເຫັນໂທລະສັບມືກ່ອນເນາະ. ລ້າງ ລ້າງ ເອົາເດ້ ຮະ ສີມ່ວງຫວາ? ແມ່ນ. ໂອ້ ໂຕ້ຍ ປີນີ້ທຸກແທ້ທຸກວ່າ ຍ້ອນເອົາເງິນໄປຊື້ນີ້ເບິດ. ບໍ່ແມ່ນ ບໍ່ແມ່ນ ເງິນບາດໃຊ້ເລີຍ. ເຈົ້າຮູ້ບໍ່ວ່າສີມ່ວງນີ້ເຮົາເຄີຍອົດເຂົ້າອົດນ້ຳໄປຊື້ໃຫ້ໂຕ້ຍ. ໂອ້ຍ ໄປຊື້ໃຫ້ຄົນຄົນໜຶ່ງຫັ້ນນະ. ບໍ່ຈື່ ບໍ່ຈື່ຫວາ? ໂຕ້ຍ ສີນີ້ບໍ່ຖືກ ຕ້ອງໃຊ້ສີດຳ. ເອົາແປງຄືສີດຳ. ເອົ້າ ຜິດກັນມາແລ້ວກໍມືດປຶກເດ້. ອັນ ເອົ້າ ໄມ້ຟອດເດ້ ໄມ້ຟອດຕະຫຼອດຫວາ? ເອີ ມອດໄຟ. ບໍ່ມີສິດເລືອກເດ້ ສີຫຍັງກໍເອົາເດີ້. ເບິ່ງ ເພາະວ່າເລື່ອມເອົາມາ ວ່າຊັ້ນ. ວ່າຕົວ ຄັກເທົ່າໃດກໍ ຊື້ແມ່ ຊື້ແມ່ ຈັດລະແມ່ ເຈົ້າຄິດຢ່າງ ເຈົ້າຄິດຢ່າງມັນກໍໂດນສ່ຳນີ້ຊື່. ເອົາ ອັນຕົ້ນໄປຊື້ເດ້ ເອົາສີດຳ. ຫຼິ້ນຢູ່ລະຈໍຮົ່ວເອງ ໄປປ່ຽນສຸດທ້າຍໄດ້ສີມ່ວງ. ຮະ? ສົງໄສວ່າຢາກໄດ້ສີຄືກັນຕິວະ. ຮະ? ພ້ອມເສີບ ພ້ອມເມົາ. ລຽບຮ້ອຍ ຕັ້ງເດ້ບັດນີ້. ເຮົາບໍ່ກິນກ່ອນມື້ນີ້. ເຮົາມີວິງ. ບໍ່ກິນ ມື້ນີ້ເຮົາບໍ່ກິນ. ເອີ ນະ ບໍ່ ມານັ່ງຖ້າປີ້ງເປັດ ນັ່ງນີ້ກໍໂອເຄເລີຍເນາະ. ເອີ ຄັກຢູ່ ເນາະ. ມີນາຊອຍຫອມໃສ່ເລືອດແປງ. ວ້າ ມື້ນີ້ຄືຊິກິນສະໃຈຢູ່. ເບິ່ງແກງໜໍ່ ເຮັດແກງໜໍ່ພ້ອມ ເອື້ອຍອູ້ແກງ. ເບິ່ງທຸກຄົນ ຝີມືເອື້ອຍອູ້ຄືເກົ່າ. ຫອມຂະໜາດ ປ້າ ຫອມປາແດກ ແລ້ວກໍຫອມອັນ ອີ່ຫຍັງເກາະນີ້ນະ ຊະອົມນະ ຜັກຂະ. ມີແຕ່ແນວແຊບໆ ກິນແລງມື້ນີ້. ມີຄູຈີ່ ພ້ອມດ້ວຍຄອບຄົວ ມາຮ່ວມໂຕະຮັບປະທານອາຫານ. ບໍ່ ຢ່າບາຍໃຫ້ ມັນກໍອັນນັ້ນ ບໍ່ ມັນເດິກປານນີ້ລະ. ໂອເຄ ໂອເຄ ຊັອກໂກແລັດ. ຢ່າມາໃກ້ໆ. ໜຶ່ງ ສອງ ສາມ. ຢ່າມາສະເດັນ. ໂອ້ ຂາວຊົ່ວເລີຍ. ຂາວເລີຍຫວາ? ຂາວຈົນແລເນາະ ຂາວຈົນແດ. ອັນນີ້ຈົນແດ ຂາວຈົນແດ. ຢ່າມາສະເດັນເດ້. ຄ່ອຍຕັກແດ່ວ່າແລ້ວ. ມັນຍັງບໍ່ຕາຍນະ ຍັງມີຢູ່. ເປັດເຕັນເນາະ. ເປັດຍັງບໍ່ຕາຍ. ອັນນີ້ຟັກບໍ່? ໃສ່ຈານເລີຍ. ຟັກອັນນັ້ນມາ. ຈານແມ່ມັກຊອຍນະ ນ້ຳຕານ. ຈານໃສ່ ໂອ້ ນຸດນີ້ມີຈານຊອຍ. ໂອ້ ຫອມຂະໜາດ. ນັ້ນແຫຼະ ຍັງບໍ່ໄດ້ຈ່າຍ. ຫອມຫວາ? ຊິມ. ໄອ້ໂຕ້ຍຕົດຫວາ? ອັນຫອມລະແມ່. ແຊບ ຈ້ຳແຈ່ວ. ມັນບໍ່ສຸກຫວາ? ເຮັດສອງຈານເດີ. ມັນໄມ່ສຸກ. ແຂງກັບໆ ນະ. ມັນເກືອບເປັດອັນນີ້ ໃສ່ລູກລວກໆ ແບບແຫ້ງກໍບໍ່ແຫ້ງຫຼາຍລະ ມັນກໍບໍ່ມັນຫຼາຍນະ. ໂຕຢ້ານເຂັມ ຫາກເອົາ. ເອົ້າ ໂຕຢ້ານເຂັມ. ມື້ນັ້ນອັນແມ່ສັກຢາໃຫ້ເຮົາໄປຖ່າຍວິດີໂອໄວ້ ມັນເປັນຕາຫົວກະດາດ. ແມ່ນຫວາ? ເອີ ດີນສັກດີນສັກອອກໜ່ວຍ. ໝົດເລີຍ. ຄືມຶງອັນຖືກຫຍິບຂີ້ແລ້ວແລ່ນຫັ້ນແຫຼະ. ດຽວນີ້ເຮົາກໍຢ້ານແຕ່ກັບເຂັມຄົມ. ແລ່ນອ້ອມໂຮງໝໍມາກັນ ແມ່ກັນນະ. ດຽວນີ້ເຮົາກໍຢ້ານ ດຽວນີ້ຢ້ານ ລົກແຂ້ວລົກຄືນ ມື້ຄ່ຳຄືນລຸງມັນເຈັບແຂ້ວຊິຕາຍ ລົກແຂ້ວຂຶ້ນ ເຮັດເລີຍບາດດຽວເລີຍ. ເບິ່ງຄືວ່າດຳ ແຕ່ກໍບໍ່ໄດ້ດຳ ແຕ່ກໍບໍ່ໄດ້ຂົມ. ທ່ານໝໍຖາມວ່າສັກຢາເຂັມໜຶ່ງເຈັບບໍ່? ເນົ່າໆ ບັດໂຕນີ້ຖ່າຍງາມ ໆ. ມາເດີທຸກຄົນ ກິນເຂົ້າແລງນຳກັນເດີ. ມື້ນີ້ມີເລືອດແປງ ແກງໜໍ່ ແລ້ວກໍປີ້ງເປັດ ແຊບໆ. ມີກິນນຳກັນຫຼາຍຄົນ. ເມື່ອກີ້ຖ່າຍໄອ້ໂຕ້ຍແລ້ວວ່າມັນຕັດເອງກະເດ ບໍ່ໄດ້ຊ້ຳ ໄອ້ໂຕ້ຍຖືກໝາກັດ. ເອົານ້ຳຕົ້ມສາຍຊູມາໃສ່ໃຫ້. ເອົາໄປທາງໜ້າເພິ່ນ ທາງໜ້າ. ແຕ່ບໍ່ເຂົ້າເລິກເພິ່ນວ່າ ແຕ່ເພິ່ນບໍ່ກ້າໄປສັກຢາ ຢ້ານເຂັມນະ ສົງໄສຢ້ານເຂັມ. ແຕ່ອູ້ແຕ່ ໂອ້ ໄປກິນເຂົ້າ. ເອົາ ບໍ່ມີແລ້ວເຂົ້ານະ. ເຕຍຫວາ? ເຈ້ນາງເຮັດຈິບອັນນີ້ກັບຂວານ. ບໍ່ໄດ້ຊື້ອຶ່ງຫຍັງບໍ່? ປານອຶ່ງນັ້ນ ປານໄປກິນກະແລັມມາຕອນແຫຼະ ເລຍໆໜ້າແລ້ວກັດຫູ ພໍລະກຳລັງກັດກະແລັມມັນ. ອັນຜູ້ໄປເຮັດນະ ເພິ່ນກໍຄືຊິອັນນັ້ນນະ ທີ່ເປັນຜົວຫັ້ນນະ ດາລາກໍສະແດງໄດ້ປະ ເບິ່ງໄປ ຄິດວ່າ ວ່າໄດ້ເງິນເດືອນປະມານ 10 ລ້ານ 10 ປາຍລ້ານ. ເບິ່ງຜູ້ເບິ່ງ ໃຫ້ໄດ້ເງິນເດືອນ ຂີ່ລົດໄປຮຽນ ແລ້ວກໍເດືອນລະ ສະແດງວ່າໄດ້ 10 ປາຍລ້ານ ເປັນຕົວສະແດງເນາະ. ຈັກລົງຈັກອັນເດີ. ເລື່ອງການສະຫຼອງເນາະ ເລື່ອງຄລິບການສະຫຼອງເດີ ມີສັງກັບໄປຫາບອຍເສືອເນາະ. ມັນເຮັດຄລິບລະບໍ່ ອັນໂຕນີ້ ຄິດວ່າຄິດສັນວ່າມັນໄປກອດລູກສາວນະ. ແຕ່ວ່າມັນເຮັດກັບບັກຄິດສັນເຮັດແລ້ວ ມັນກໍເຂົ້າກັນໄດ້ເນາະ ດັງເນາະ ເປັນເບິ່ງຫຼາຍເນາະ. ໃຫ້ດີນະ ເຖິງມັນຊິກັບໄປຫາບອຍຄືກັນ ມັນຄືກັນເປັນເນາະ. ເລື່ອງກໍບໍ່ມີເວລາເນາະ ໃຊ້ກໍບໍ່ໄດ້ ມີເວລາກໍໂຄດບໍ່ໄດ້ເຮັດນຳກັນ. ຄືເປັນເນາະ ຄືບໍ່ໄດ້ຫຼາຍເນາະ. ຄືຈັກໂລ? 2 ໂລ 6 2 ໂລ 6. ເຈົ້າຄືກິນນ້ຳທັງໝົດເລີຍ. ລູກເອົານີ້ໄປຕັກກິນນ້ຳນີ້. ໂອ້ຍ ເອົານ້ຳ ແມ່ກໍຕ້ອງມີກະທຽບອັນຕົວເອງເຮົາ ຢູ່ລາກໄປໄດ້. ຊອດ ເອົາອອກຊະ. ຊອດໄວ້ ຕົວໃດ? ກ້ອງນ້ຳເຢັນເລີຍ. ອໍ ຊື້ໃໝ່ເນາະ. ເປີດນ້ຳ ເປີດນ້ຳລະສັ່ນມືລະ. ຊື້ຕົວອັນທີ່ລະ ເອົາຕຸກນ້ຳໄວ້ລຸ່ມ ຈຶ່ງບໍ່ໄດ້ເຢັນ. ເອົາ ກໍມີອັນໜຶ່ງ. ໃສ່ດິນແລ້ວບໍ່? ມັນເປັນຫຍັງລະ ຕົວຄິວບໍ່ຄັກວະ. ອັນໃດ? ຕົວນັ້ນນະບໍ່ເປັນເດີ ແຕ່ມັນຄິວ. ນ້ຳບໍ່ເຢັນ ບໍ່ຄັກເທົ່າຕົວອັນນີ້ ຫົກຄິວ. ຕົວນີ້ຂອງແທ້ ເຢັນຈຽບເລີຍ. ຕົວຢູ່ເຮືອນແມ່ສຸກຄືຂອງເຮືອນ ຢູ່ເຮືອນຕົວເອງກໍຂອງແທ້ ແຕ່ມັນຄັກ. ເອົາລູກ 6 ລ້ານປາຍ 7 ລ້ານ. ອັນນີ້ພໍ່ຈ້ອຍ ຈົກສະຫຼາກກໍໄດ້. ຈົກສະຫຼາກເຫລອ? ຂາຍຢູ່ສະໜາມ. ອັນປີໃໝ່ທີ່ອັນນັ້ນຈົກເນາະ. ກິນເຂົ້າອີ່ມແລ້ວມາລ້າງຖ້ວຍໄດ້ໄໝ? ເປີດດັງບໍ່ໄດ້ເລີຍ. ຄັນໄດ້ຍິນດີ ດີໄດ້ຢູ່ໄກນະ ຢູ່ໄກນະ. ວ່າເອົາຊຸດກອງໄວ້ ມັນຢ້ານທີ່ກັກເຂົ້າມາ. ດາລາຊຸດກະລັງ. ນ້ຳເຢັນເປັນຕາອາບ. ແຕ່ວ່າເລື່ອງແຕ່ງໜ້າເນາະ ເຊື່ອເຂົາ ເຂົາສ່ຳນັ້ນກໍເປັນຕາຮືເດເນາະ. ເຊື່ອຊິແຕ່ງໄດ້ ເຊື່ອຊິນັ້ນກໍໜ້າທຽບທີ່ເຮົາເນາະ ຄ່າເຄື່ອງສຳອາງ ຄ່າເດ ຄ່າເດ ໄລ່ໄປໄລ່ມາແລ້ວກໍເກືອບບໍ່ໄດ້ອັນໃດກໍເນາະ. ເພິ່ນແຕ່ງເປັນຊົ່ວໂມງບໍ່? ເອື້ອຍຫັ້ນ ເປັນເຈົ້າສາວ ປະມານເລີ່ມແຕ່ງ 1 ໂມງ ງານແລງ ງານແລງ. ແລ້ວຈັກໂມງ? ແລ້ວເກືອບ 3 ໂມງ 4 ໂມງ. ເປັນ 2-3 ຊົ່ວໂມງເນາະ 2 ອື້ ຄອຍແຕ່ງຢູ່ຫັ້ນເດ້. ແມ່ນ ມັນຕ້ອງລະອຽດເດ້ ເປັນເຈົ້າສາວ. ງານເຊົ້າຫັ້ນແຕ່ງ 4 ໂມງເຄິ່ງ ເຊົ້າ. ມັນເຫງົານອນເດ້ຫວາ? ຮະ? ມັນເຫງົານອນເດ້ຫວາ? ມື້ດອງບໍ່ໄດ້ນອນເລີຍ. ເມື່ອຍສຸດເນາະ. ຕື່ນເຕັ້ນເດ້ ຢ້ານບໍ່ລາບລື່ນຫັ້ນນະ. ຢ້ານບໍ່ລາບລື່ນ ຢ້ານບໍ່ອັນນີ້. ຕອນແຮກເຄີຍວ່າຍັງຕື່ນເຕັ້ນນະ. ຊິໄຫ້ເອີຍ ເກືອບໄຫ້. ເອົາ ໄຫ້ເຮັດຫຍັງ? ເກືອບຕື່ນເຕັ້ນເລີຍ ຊິໄຫ້ຕອນນັ້ນນະ. ອົດແທ້ອົດວ່າບໍ່ໄຫ້ ໄປບໍ່ໄຫ້ ອົດໄປອົດມາແລ້ວກໍບໍ່ໄຫ້. ເວົ້າເລື່ອງງານແຕ່ງ ອູ້. ໄຂປະຕູປະ. ເອົາຊຸດມາໄວ້ກ່ອນ ໄວ້ແລ້ວກັນ ດຽວຈະມີປັດໃຫ້. າວນຳຕູ້ກັນເດີ. ຂໍຫາວນອນ. ອູເອົາອັນຊຸດແຕ່ງງານອັນອູມາໃຫ້ເບິ່ງ ມາໃຫ້ເບິ່ງ ມາໃຫ້ສາວຕິກລອງເບິ່ງເນາະ. ວ້າ ເຮົາກໍຊິນຸ່ງໄດ້ວ່າ ດຽວນ້ຳໜັກຫຼຸດເດ້. ຊຸດນີ້ນະ ສິ້ນນີ້ຕອນນັ້ນຊື້ປະມານ 5,000 ບາດ. ແມ່ນຫວາ? ເອີ ສິ້ນນີ້ 5,000 ບາດ. ໂອ້ ງາມເນາະ. ສິ້ນນີ້ 5,000 ບາດ ສ່ວນແພເສື້ອອັນເດີນີ້ລວມກັນທັງໝົດ ຄ່າຕັດຊຸດນີ້ປະມານເກືອບ 3,000. 3,000 ບາດ. ເອີ ຕອນນັ້ນເດ້. ແຕ່ວ່າອັນ ຕອນນີ້ບໍ່ໄດ້ແລ້ວຕິ ຕອນນີ້ເນາະ. ແພເສື້ອນີ້ທັງໝົດນັ້ນຖືກຢູ່ລ້ານປາຍ. ແພເສື້ອຫັ້ນນະ ເອົາໄໝລາບເດ້. ໄໝລາບອັນນີ້. ເອີ ໄໝລາບ. ເອີ ແມ່ນ ໄໝລາບ ມັນຄືວ່າລຽບອັນນັ້ນເນາະ. ເອີ ໄໝລາບ ໄໝລາບແທ້ ແລ້ວກະປັກໝຸດປັກອັນໃດເດ້ ປະມານນີ້ ຊຸດແຕ່ງງານມື້ນີ້. ເອີ ອັນນີ້ເພິ່ນປັກເອົາເລີຍເນາະ. ງາມເອີ ສີບົວ ສີບົວແກ່ບໍ່ເອີ້ນ. ເອີ ສີບົວແກ່. ເອີ ສວຍງາມເວີຍ. ຄັນອັນ ຕອນເຈົ້າຕັດນີ້ ຕັດອັນຕອນນ້ຳໜັກເທົ່າໃດນີ້? ນ້ຳໜັກຕອນນັ້ນ 48. 48. ເອີ ສ່ຳເຮົາຕອນນັ້ນ. ລອງ ລອງເບິ່ງເນາະ. ລອງ ລອງ. ຊິມາລອງຊຸດທຸກຄົນ. ເອົາເດີ. ຊິນຸ່ງໄດ້ບໍ່? ຄືຈະຫຼວມຢູ່ເດ້ນີ້ນະ. ຫຼວມ. ເພາະວ່າເຮົາຕົວນ້ອຍ ນ້ອຍກວ່າເດີອູໜ້ອຍໜຶ່ງ. ເອີ ຫຼາຍເຕີບພຸ້ນໜ້ອຍໜຶ່ງ. ເອີ ເບິ່ງດູ ເອີ ລອງເບິ່ງເດີ. ເອີ ກໍໂອເຄເດ້ເນາະ. ນີ້ ເອົາຜ້າບ່ຽງເຊີ ຜ້າບ່ຽງເຊີ. ພໍດີເລີຍ. ພໍດີບໍ່? ພໍດີເປະເລີຍ. ແມ່ນບໍ່? ສະແດງວ່າແຕ່ກີ້ເອື້ອຍຈ້ອຍສ່ຳນີ້ເນາະ. ເອີ ດຽວນີ້ຢ່າຫວັງວ່າຊິນຸ່ງໄດ້. ມັນຕ້ອງໄດ້ອັນນັ້ນ ອັນ ເອີ ຊຸດອັນ ແຕ່ວ່າອັນ ຕິກຫັ້ນສູງກວ່າເອື້ອຍໜ້ອຍໜຶ່ງ ລະອັນສິ້ນຢາກໂຈນເນາະ. ເປັນແນວໃດ? ຕົວນັ້ນຕ້ອງເອົາໄວ້ອັນນັ້ນ ເອົາໄວ້ຂີ້ແລ້. ເອີ ນີ້ຫວາ. ໂອ້ ບໍ່ຮູ້ໃສ່. ເອີ ຈັ່ງຊີ້ເນາະ. ຂ້ອຍຢາກໃຫ້ເຈົ້າໃສ່ຊຸດເຈົ້າສາວໃຫ້ຂ້ອຍເບິ່ງ. ອັນແຂນມັນກໍບໍ່ເຂົ້າເຮີ້ຍ. ເອີ ມັນກໍຕ້ອງແຕ່ງໜ້າເດ້ ມັນຈັ່ງຄ່ອຍເຂົ້າຊຸດກັນເດ້ເນາະ. ປາກມັນຈືດໆ ຕ້ອງເຮັດຫຍິບ. ເອີ ຕ້ອງໄດ້ຫຍິບ. ຮອດມື້ດອງມາຫາກອັນ ເອື້ອຍອັນ ແມ່ນ ເຂົາຈະເອົາມາໃສ່ໃຫ້ເຮົາໝົດແຫຼະ. ເອີ ຕ້ອງໄດ້ໃສ່ສີຄຳເນາະ. ກໍເຂົ້າຢູ່ເດ້ເນາະ ມີນາເບິ່ງດູ. ມັນກະຕົກ ແນວຊຸດມັນເນາະ. ກໍງາມຢູ່ ຄືເດ້ເນາະ. ຄິດວ່າຊິຫຼົງ ສຸດທ້າຍກໍພໍດີ ສະແດງວ່າ ເອີ ຕອນນັ້ນ ເອົ້າ 48 48 ກໍວ່າສ່ຳນີ້ ຫຼືວ່າຕອນຮອດຊິງານດອງຈ້ອຍລົງອີກເນາະ ບາງເທື່ອເນາະ. ຄິດຫຼາຍ ບໍ່ໄດ້ ຕື່ນເຕັ້ນ ລະບໍ່ໄດ້ກິນເຂົ້າຕິ. ເອີ ແຕ່ຄັນຖ້າວ່າອັນ ນຸ່ງຊຸດນີ້ແທ້ ຕ້ອງເອົາອັນ ໄປເອົາສິ້ນຍະລົງອີກໜ້ອຍໜຶ່ງ. ເອົາລົງບໍ່ໄດ້ລະຕິ. ເອົາລົງທາງຕີນນີ້. ເອີ ໄດ້ຫວາ? ເບິ່ງແມ ເຫຼືອບໍ່? ຊຸດແຕ່ງດອງນີ້ຊິຕັດໂລເລບໍ່ໄດ້ທຸກຄົນ ຕ້ອງຫາຊ່າງດີໆຕັດເດ້. ມັນຕ້ອງໄດ້ຫຍິບອີກ. ເອີ ໄດ້. ມັນຕ້ອງເປັນຮອຍ. ຮອຍບໍ່ງາມເນາະ. ກໍຄືຢູ່ ແຕ່ສີຟ້າຄືຊິງາມກວ່າ ລະໃສ່ເຄື່ອງປະດັບເພັດ ແຕ່ສີນີ້ມັນຕ້ອງໃສ່ເຄື່ອງປະດັບຄຳ. ແມ່ນ ເພາະວ່າອັນນີ້ເປັນໄໝຄຳເດ້. ໄໝຄຳເລີຍ ເປັນໄໝຄຳ. ນຸ່ງຈັ່ງຊີ້ລະຄືວ່າຈັ່ງໃດວະ? ເອົາໄວ້ອັນນັ້ນ ເອົາໄວ້ບາດອັນສຸກເສີນ ໄວ້ບາງເທື່ອຊິໄດ້ນຸ່ງບໍ? ບາງເທື່ອ. ງາມຢູ່ເນາະ ນີ້ ພໍດີເປະເລີຍເນາະ. ພໍດີເປະເລີຍ. ເອົາໄປໃຫ້ເຂົາເຊົ່າຕໍ່ບໍ່ເນາະ? ມັນຍັງບໍ່ທັນໄດ້ເຫັນແມ່. ອ້າວ ຊິໄປຖ່າຍເຈົ້າຊຸດເຈົ້າສາວລະວະ? ຄິດວ່າຊິໄປງານດອງ. ຄັນນຸ່ງອັນນີ້ໄປກໍເດັ່ນແຫຼະເນາະ ງານເນາະ. ປ້ອງ ກໍຊິເດັ່ນກວ່າເຈົ້າສາວຕິ ຊຸດເຈົ້າສາວອີກເດ້. ເອີ. ເອົາໄປເອົາມາລະໄຄເຈົ້າສາວ. ແຕ່ວ່າສິ້ນນີ້ເອົາໄປນຸ່ງໄດ້ຢູ່ ຊອກເສື້ອໃສ່. ເອື້ອຍສາວສິ້ນອອກໄປນຸ່ງຢູ່ ເສຍດາຍ ນຸ່ງເທື່ອດຽວແທ້ໆ ກໍມື້ດອງອະ. ຄືເອົາສິ້ນໄປນຸ່ງກັບສະໄໝເດ້. ສະໄໝສີບົວ. ແມ່ກໍຍັງມີຊຸດແຕ່ງງານຢູ່ເດ້. ຂອງອີ່ແມ່ກໍສີບົວກໍ ຕອນມື້ດອງຫັ້ນ ເອື້ອຍຍັງຄິດວ່າຊິເອົາຊຸດອີ່ແມ່ຫັ້ນໄປອັນຣີໂນເວດ ໄປແປງ ໄປອັນນີ້ລະ ເຮັດຊຸດມໍລະດົກຕົກທອດບໍ່ ວ່າເດ້. ຄິດໄປຄິດມາ ຢ່າແຫຼະ ມັນລ້າສະໄໝແຮງອະ. ເຫັນບາງຄົນເຮັດກໍງາມເດ້. ເຂົາເຈົ້ານຸ່ງຄືຜູ້ງາມ ເຂົາເຈົ້ານຸ່ງແບບແນວໃດກໍຄືວ່າງາມ ເນາະ. ແຕ່ອີ່ແມ່ເພິ່ນກໍວ່າເພິ່ນເສົ້າ ເຮັດໄດ້ສີບົວ ບົວອ່ອນກວ່ານີ້ໜ້ອຍໜຶ່ງ ບົວປະມານນີ້ແຫຼະ. ຂອງແມ່ເອື້ອຍຢູ່ເຮືອນຫັ້ນເດ ຍັງຢູ່ເຮືອນ. ເຂົາກໍຍັງວ່າໃສ່ສີບົວຄືງາມ. ແບບມັນໜ້າຮັກນະ. ປະມານນີ້ເດີທຸກຄົນເດີ. ໄປປ່ຽນກ່ອນ. ເອີ.